ເອົາເນາະພີ່ນ້ອງ ມື້ນີ້ກໍໄດ້ເດີນທາງມາແລ້ວເນາະ ເດີນທາງມາແຕ່ນະຄອນໄກສອນ ກໍມາຮອດບ້ານຕາໂພແລ້ວ. ຖືວ່າມື້ນີ້ໄດ້ເດີນທາງມາເຖິງຄ້າຍບັ້ງໄຟເນາະ ໂອ້ ບັ້ງໄຟລ້ານ ສາມບັ້ງເນາະ. ສະນັ້ນເຮົາຈະເຂົ້າໄປເບິ່ງນຳກັນເນາະວ່າຄ້າຍນີ້ເພິ່ນມີຈັກບັ້ງເນາະ ສຳລັບບັ້ງໄຟເນາະ. ສະນັ້ນໄປ ເຂົ້າໄປເບິ່ງນຳກັນເລີຍເນາະ. ຖືວ່າບັ້ງໄຟລ້ານສາມບັ້ງ ເພິ່ນກຳລັງຫ້າງຫາກະກຽມເນາະ ສຳລັບບ້ານທ່າໂພຂອງເຮົາ ຖືວ່າບຸນປີນີ້ວ່າຍິ່ງໃຫຍ່ເນາະ ເຕັມທີ່. ໃຜພາດປີນີ້ ບອກເລີຍວ່າ ຖ້າປີໜ້າຈັ່ງຊິໄດ້ເຫັນ. ສະນັ້ນມື້ນີ້ຈັດໜັກຈັດເຕັມເນາະ ສຳລັບບ້ານທ່າໂພຂອງເຮົາ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ບອກເລີຍວ່າມ່ວນມັນຢ່າງດຽວເນາະ. ມື້ແລງຢ່າລືມເນາະ ພົບພໍ້ກັບວົງດົນຕີເນາະ ຫຼ້ານ້ອຍມີໄຊເນາະ ມື້ແລງເນາະ ຢ່າລືມ. ສຳລັບມື້ອື່ນກະຈະເປັນວັນທີ 30 ຈະມີການຈູດເນາະ ບັ້ງໄຟ ຕາມຮີດຄອງປະເພນີເນາະ. ບອກເລີຍເນາະ ກຳລັງກະກຽມກັນຢູ່ ສຳລັບທີມງານຂອງເຮົາ ທີມງານຄ້າຍບັ້ງໄຟຫຍັງເນາະນີ້? ໂອ້ ນະຄອນຂອນແກ່ນຫວາ? ໂອ້ ຖືວ່າຄ້າຍບັ້ງໄຟມາແຕ່ນະຄອນຂອນແກ່ນເນາະ. ວ້າໂທ້ ພິລຶກເລີຍພີ່ນ້ອງ ອະລັງການງານສ້າງເດີພີ່ນ້ອງເດີ. ໂຕ ພິລຶກອີ່ຫຼີນີ້ເນາະ ຖືວ່າເອົາມາໄວ້ທີ່ເຮືອນເນາະ ເຮືອນເສຍ ເສຍໃຫຍ່ເພິ່ນເນາະ ນີ້ເນາະ ເຈົ້າຂອງບັ້ງໄຟເພິ່ນເນາະ ເສຍຫຼ້ານ້ອຍມີໄຊເນາະ ຖືວ່າເຈົ້າຂອງວົງດົນຕີເພິ່ນເອງເນາະ. ມື້ແລງຢ່າລືມເນາະ ມາມ່ວນມາມັນນຳກັນເນາະ ສຳລັບມື້ແລງເນາະ ວັນທີ 29 ມື້ແລງນີ້ແຫຼະເນາະ. ຢ່າລືມຢ່າພາດເນາະ ສຳລັບວົງດົນຕີຫຼ້ານ້ອຍມີໄຊ ມື້ແລງເຈີກັບທີມງານວົງດົນຕີລັອກອັນຕະລາຍເນາະ. ບອກເລີຍຈັດເຕັມມື້ແລງນີ້ເນາະ ສອງມື້. ວ້າ ດອກບັ້ງໄຟພິລຶກເລີຍນີ້ ມື້ອື່ນ ບອກເລີຍສຸດຍອດ ສຸດຍອດ. ເອົາມາເບິ່ງເນາະ ມາປຽບທຽບກັນເນາະ ລະຫວ່າງມືເນາະ ມືກັບບັ້ງໄຟ. ປາໂທ້ ມັນເປັນຫຍັງອັນນີ້ ພຸ້ນ ຄົນລະເລື່ອງເລີຍບາດນີ້. ນີ້ຄືບັ້ງໄຟລ້ານເນາະ ບັ້ງທີໜຶ່ງ ບັ້ງທີສອງເນາະ ບັ້ງທີສາມເນາະ. ສຳລັບບັ້ງໄຟລ້ານ ກຳລັງຫ້າງຫາກະກຽມກັນຢູ່ເນາະ. ນີ້ແມ່ນຊ່າງໃຫຍ່ ຊ່າງໃຫຍ່ເພິ່ນເນາະ. ພີ່ນ້ອງເບິ່ງຄັກໆເດີພີ່ນ້ອງ ນີ້ຊ່າງໃຫຍ່ນີ້ ເບິ່ງແມ່ ແນມມາແດ່ຊ່າງໃຫຍ່ເອີຍ. ເອົາ ຊ່າງໃຫຍ່ເນາະ ຢູ່ໃສຊ່າງນ້ອຍນັ້ນ? ໂອ້ຍ ຊ່າງນ້ອຍອີ່ຫຼີນີ້. ໂອ້ ພິລຶກເນາະ ຄ້າຍບັ້ງໄຟເພິ່ນນີ້ສຸດຍອດເລີຍເນາະ ມີທັງຊ່າງໃຫຍ່ຊ່າງນ້ອຍ. ອັນນີ້ຊ່າງຫຍັງອັນນີ້? ຊ່າງສູງ ເອົາ ຊ່າງສູງເດີຊ່າງນີ້. ນີ້ຊ່າງນີ້ ຊ່າງຫຼໍ່ອີ່ຫຼີນີ້. ຝາກແດ່ ຝາກແດ່ ຝາກຄ້າຍແດ່. ນະຄອນຂອນແກ່ນເດີຄັບ. ເອົາ ບາງຢານີ້ບໍ່ແມ່ນຊ່າງຫຼໍ່ ເພິ່ນຕົວະກັນຊື່ໆ ພີ້ຂອງແທ້ເຈົ້າພີ້. ນີ້ຂອງແທ້ ຫຼໍ່ບໍ່ນີ້? ເອົາ ໂອ້ຍ ຫຼໍ່ຄັກຫຼໍ່ແນ່ອີ່ຫຼີນີ້ ໂພດກະເຫຼືອເນາະ. ເອົາ ຂອບໃຈເນາະ ສຳລັບຊ່າງຫຼໍ່ເນາະ ສຳລັບທີມງານຂອນແກ່ນເນາະ ຖືວ່າ 28 ກັບ 12 ເປັນເທົ່າໃດ? ເພາະວ່າຈະເດີນທາງໄປເບິ່ງຫ້າງບັ້ງໄຟແລ້ວເນາະ ຈະໄປເບິ່ງຫ້າງບັ້ງໄຟຕໍ່. ທາງມາຮອດຫ້າງບັ້ງໄຟແລ້ວ ບ້ານເຮົາຫ້າງບັ້ງໄຟເນາະ. ຖືວ່ານ້ອງຊາຍຂອງແທກເພິ່ນນຳພາມາເນາະ ຖືວ່າຮອດແລ້ວ. ໂຕນີ້ແມ່ນຫ້າງທີໜຶ່ງເນາະ ຫ້າງທີສອງນີ້ແມ່ນຈູດບັ້ງໄຟລ້ານ ແລະ ຫ້າງທີສາມແມ່ນບັ້ງໄຟແສນ. ແຕ່ວ່າຖ່າຍໃຫ້ເບິ່ງຊື່ເນາະ ສຳລັບມື້ນີ້ ແຕ່ມື້ງານແທ້ແມ່ນມື້ອື່ນ. ບອກເລີຍວ່າມັນມ່ວນແທ້ມື້ອື່ນນີ້ ບອກເລີຍຄັກເນາະ. ສຳລັບສະຖານທີ່ ໂອ້ ກວ້າງເນາະ ອະລັງການເລີຍສະຖານທີ່ນີ້ເນາະ. ເປັນຫຼັງໂຮງຮຽນມັດທະຍົມບ້ານທ່າໂພຂອງເຮົາເອງເນາະ. ນີ້ແມ່ນສະຖານທີ່ຕ່າງ ໂອ້ ກວ້າງອີ່ຫຼີ ຢ່າລືມເນາະ ຢ່າລືມເນາະ ມື້ອື່ນເນາະ ອອກມາ ອອກມາເນາະ. ມື້ແລງກະຢ່າລືມເນາະ ອອກມາ ອອກມາເຂົ້າໂລງນຳກັນເດີ ມື້ແລງເດີ ຫຼ້ານ້ອຍມີໄຊ ມື້ແລງຈັດເຕັມ ມື້ແລງນີ້ ບອກເລີຍວ່າຍາວໄປມື້ແລງນີ້. ຄັບ ເອົາ ຖືວ່າພະເວດກຳລັງມາແລ້ວເນາະ ລູກພີ່ໃຫຍ່ຂອງເອງເນາະ ລູກພີ່ໃຫຍ່ ປະຕິ ແຂງແຮງ ເຈີແລ້ວ ເຈີລູກພີ່ໃຫຍ່ແລ້ວ ແຂງແຮງ. ຄົນບ້ານໃດຢູ່ ຄົນບ້ານໃດ? ແປດເມີນ ເມີນ ເມີນແລ້ວຫຼານມາ ມາຢາມເຈົ້າ ມາຢາມເຈົ້າ. ໂອເຄ ເຈົ້າ ເຈົ້າ ໂດຍ ໂດຍ ລົງພຸ້ນເດີ ລົງພຸ້ນເດີ ໂດຍ ໂດຍ ລົງບ່ອນພຸ້ນໂລດ ໂດຍ ໂດຍ. ມຶງນີ້ຊໍແຊກັບກູໄດ໋. ເຈີແລ້ວ ຮ້າຍແລ້ວ ອີ່ພໍ່ຮ້າຍແລ້ວ ອີ່ພໍ່ຮ້າຍແລ້ວ. ອ້າວ ເຈີແລ້ວເນາະ ພໍ່ເຖົ້າໃຫຍ່ເຮົາ ພໍ່ເຖົ້າຕີເນາະ ເພິ່ນຖືວ່າເປັນຕາພາມໃຫຍ່ ພາລູກພາຫຼານເນາະ ແຫ່ພະເວດມ່ວນຊື່ນເນາະ. ອັນນີ້ແມ່ນວົງດົນຕີຫຼ້ານ້ອຍມີໄຊເນາະ ຈະມີການສະແດງຄອນເສີດ ຫຼືວ່າມື້ແລງຈະມີການຄົບງານຢູ່ນີ້ເນາະ ຖືວ່າຈະມີການມ່ວນຊື່ນເນາະ ຢູ່ນີ້ແຫຼະ ຢູ່ໃນວັດນີ້ເນາະ ເນາະ ຂ້າງໆວັດນີ້ແຫຼະ. ສຳລັບທີມງານວົງດົນຕີຫຼ້ານ້ອຍມີໄຊກຳລັງກະກຽມກັນຢູ່ ກຳລັງຊິລະເບີດຄວາມມັນເນາະ ມື້ແລງເນາະ. ສຳລັບມື້ແລງນີ້ບອກເລີຍວ່າ ມາມ່ວນນຳກັນເດີ ສຳລັບມື້ແລງຄ່ຳຄືນມື້ທຳອິດເນາະ ວັນທີ 29 ສົນໃຈຕິດຕໍ່ໄດ້ເນາະ ວົງດົນຕີຫຼ້ານ້ອຍເນາະ ມີໄຊ ໃຫ້ບໍ່ໄດ້ແຕ່ຄວາມເສຍໃຈເນາະ ພີ່ນ້ອງເນາະ. ບອກເລີຍວ່າມື້ແລງຍາວໄປຈວດຢ່າງດຽວ ບຸນບັ້ງໄຟລ້ານ ບ້ານທ່າໂພ ພີ່ນ້ອງ ບອກເລີຍ. ຫຼັງຈາກເຮົາເຂົ້າວັດແລ້ວກໍໄປຮັບຊົມວົງດົນຕີຫຼ້ານ້ອຍເນາະ ບັນຍາກາດຕໍ່ໄປແມ່ນເຮົາໄປຫາຢ້ຽມຢາມເນາະ ທີມງານສິງພະເນຈອນເນາະ ບອກເລີຍວ່າຍາວໄປ ສຳລັບທີມງານສິງພະເນຈອນພວກເຮົາ. ໄມ້ ຮອດແລ້ວບໍ່ລະທີມງານເຮົານີ້? ທັກທາຍສະບາຍດີ ອ້າວ ຖືວ່າຮອດແລ້ວເນາະ ທີມງານພວກເຮົາເນາະ ທີມງານສິງພະເນຈອນ ຜູ້ໄທເລືອດລອຍ ພວກເຮົາກຳລັງເຮັດຫຍັງຕອນນີ້? ສົງໄສກຳລັງສ້ອມລົດ ແປງລົດຢູ່. ໂອ້ຍ ມື້ອື່ນຢືມຂີ່ແດ່ເດີ ມື້ອື່ນເດີ. ໂອ້ຍ ສຸດຍອດເລີຍລົດເນາະ ບອກເລີຍວ່າ ປາດໂທ້ ມີແຕ່ຄັນງາມໆນີ້. ເອົາ ຖືວ່າມາຮອດທີມງານສິງພະເນຈອນພວກເຮົາແລ້ວເນາະ ຖືວ່າບັ້ງໄຟສາມຂາພວກເຮົາຍັງຮັກສາໄວ້ຄືເກົ່າ ທີມງານພວກເຮົາ ແຕ່ປີນີ້ລົດຈຳນວນໜ້ອຍລົງ ເອົາບັ້ງໄຟລ້ານມາໃສ່ພວກເຮົາເຮັດ ຈັດເລີຍ ຈັດໄປເລີຍ ບອກເລີຍ. ສະບາຍດີ ສະບາຍດີ. ເອົາ ຖືວ່າທີມງານສິງພະເນຈອນພວກເຮົາ ບອກເລີຍສຸດຍອດເນາະ.